ມື້ນີ້ວັນອັງຄານທີ 23 ມິຖຸນາ 2026 ມື້ນີ້ມາປູກໝາກນັດ ມື້ນີ້ສີ່ເປົາ ມື້ນີ້ປູກສີ່ເປົາ ເປົາໜຶ່ງປະມານ 50 ຫາ 60 ເບ້ຍ ສະເລ່ຍກໍຊິປະມານ 200 ປາຍ 200 ຫາ 250 ຕົ້ນ ມື້ນີ້. ບໍລິເວນນີ້ຈະເປັນປູກຢາພື້ນເມືອງໂຕນີ້. ອັນນີ້ຕົ້ນສາລີ ຍັງເຫຼືອຕົ້ນດຽວ ຕົ້ນເຫຼືອຈາກສັດກິນ. ອັນນີ້ຈະເປັນເບ້ຍກາເຟ ເບ້ຍກາເຟນີ້ມີຢູ່ປະມານ 30 ຫາ 40 ຕົ້ນ. ອັນນີ້ເປັນເຄືອໝາກບວບ ໝາກບວບກໍຫາກເລີ່ມຂຶ້ນ. ໂຕນີ້ຈະເປັນໝາກເອີ ໝາກແຕງ ສ່ວນຫຼາຍຈະໄດ້ກິນແຕ່ໝາກເອີກັບໝາກແຕງລະປີນີ້. ສາລີ ໝາກເຜັດ ໝາກເຂືອ ຖືວ່າບໍ່ໄດ້ກິນລະ ໂຕສັດງັບເບິດລະ. ໄຜ່ລ້ຽງນ້ອງ ໄຜ່ລ້ຽງນ້ອງ. ເບ້ຍໝາກຫຸ່ງ ພວກເຮົາປູກແກ່ນ ປີນີ້ຖືວ່າປູກຫຼາຍຢ່າງຢູ່ ແຕ່ວ່າບໍ່ຄ່ອຍໄດ້ອັນກິນດອກ ເນື່ອງຈາກສັດຕູຫຼາຍໂພດ. ໂຕນີ້ຈະເປັນຕົ້ນຖົ່ວລຽນ ເປັນຕົ້ນຖົ່ວລຽນ ປີນີ້ທົດລອງປູກສອງເບ້ຍກ່ອນປີນີ້. ແຫ່ງນ້ອງກໍຈະອອກມາລະ ປີໜ້າຖືວ່າຊິໄດ້ກິນລະ ປີໜ້ານີ້ກໍໄດ້. ຕົ້ນໄຜ່ກໍຊິປະມານ 20 ກວ່າຕົ້ນນີ້ແຫຼະ ຕົ້ນໄຜ່ລ້ຽງນ້ອງ. ລົງໄປຮອດພຸ້ນແຫຼະ ໄຜ່ລ້ຽງນ້ອງ. ນີ້ຈະເປັນຕົ້ນທຸລຽນ ທົດລອງເບິ່ງ ປູກໄດ້ປະມານອາທິດປາຍລະ ທຸລຽນຕົ້ນນີ້. ລອງເບິ່ງພາຍໃນ 2-3 ເດືອນ ຊິມີການຂະຫຍາຍໂຕແນວໃດ. ອັນນີ້ຈະເປັນຕົ້ນກາເຟ ເບ້ຍບັກນັດທີ່ວ່າປູກມື້ນີ້ແຫຼະ ໂຕນີ້. ລົງໄປພຸ້ນແຫຼະ ເບ້ຍບັກນັດ. ອັນນັ້ນກໍເປັນຕົ້ນອັນນັ້ນ ທຸລຽນ ໂຕນັ້ນກໍໄດ້ອ້ອມໄປຫັ້ນ. ຕົ້ນກາເຟກໍຖືວ່າເລີ່ມຕິດລະ. ອັນນີ້ປູກອາທິດແລ້ວ ໂຕນີ້ ປູກອາທິດແລ້ວ. ໂຕນີ້ເປັນໜໍ່ສັ່ງໄພ ອ້າຍນ້ອງກອງຮ້ອຍຜະລິດເພິ່ນເອົາມາໃຫ້ ໂຕນີ້ ມີຢູ່ປະມານ 10 ຕົ້ນ. ຕົ້ນໜໍ່ສັ່ງໄພກໍໄດ້ ຍາວລົງໄປພຸ້ນແຫຼະ. ໂຕນີ້ກໍຈະເປັນຕົ້ນທຸລຽນນີ້ ອະນຸບານເພິ່ນໄວ້ແນວນີ້ກ່ອນ. ທົດລອງເບິ່ງ ຖ້າວ່າໄດ້ຜົນປີໜ້າກໍສືບຕໍ່. ອັນນີ້ກໍຈະເປັນໝາກນັດ ເບ້ຍໝາກນັດເຮົາປູກອາທິດແລ້ວໂຕນີ້. ໂຕນີ້ປະມານ 50 ຫາ 60 ຕົ້ນ ໂຕນີ້ ເປົາໜຶ່ງແຖວນີ້. ອັນນີ້ກໍເປັນຕົ້ນກາເຟ ຖືວ່າເລີ່ມຕິດລະ ໂຕນີ້ ເລີ່ມຕິດ ປູກໄດ້ 3-4 ອາທິດລະ ໂຕນີ້. ໂຕນີ້ຈະເປັນໜໍ່ຫວາຍ ໜໍ່ຫວາຍ ໜໍ່ແຍ້ ບໍ່ເຂົາເອີ້ນເນາະ. ອັນນີ້ກໍຈະເປັນຫຍ້າຫວ່ານອີຣານ ໂຕນີ້ປູກໄດ້ອາທິດໜຶ່ງລະ ອາທິດກວ່າໆລະໂຕນີ້. ໂຕນັ້ນກໍຈະເປັນຫຍ້າຫວ່ານອີຣານ ເຮົາປູກເຫງົ້າ ໂຕນີ້ປູກເຫງົ້າຈະຂຶ້ນໄວ ໂຕນີ້ປູກເຫງົ້າ ຕັດເອົາຍອດມັນໃຫ້ນົກກິນ ແລ້ວກໍເອົາເຫງົ້າມັນມາປູກ. ແຖວນີ້ລົງໄປຖືວ່າເປັນຫຍ້າຫວ່ານອີຣານເບິດເລີຍແຖວນີ້ ຫຍ້າຫວ່ານອີຣານ ຖືວ່າຂຶ້ນໄວ ເຮົາປູກເຫງົ້ານີ້. ໂຕນີ້ກໍແມ່ນນີ້ ເປັນຫຍ້າຫວ່ານອີຣານເບິດນີ້ ຫຍ້າຫວ່ານອີຣານ. ໂຕນີ້ກໍເປັນໜໍ່ກ້ວຍ ໜໍ່ກ້ວຍນີ້ເຮົາປູກຊ່ວງຝົນໂພດ ມັນຄື ຈັກຊິເປັນແນວໃດນີ້ນະ ບໍ່ຮູ້ຊິໄດ້ຫຼືບໍ່ໜໍ່ກ້ວຍ. ໜໍ່ກ້ວຍກໍຫຼາຍເຕີບໜໍ່ ປະມານ 20 ກວ່າໜໍ່. ໂຕນີ້ຈະເປັນໜໍ່ແຍ້ ໜໍ່ຫວາຍ. ສ່ວນໂຕນັ້ນກໍຈະເປັນຢາພື້ນເມືອງ ເຂົາຮ້ອງອີ່ຫຍັງວະ ຮ້ອງອັນນາ ຜັກບົ່ວເລືອດວະ ຫວ່ານຈອດ ຫວ່ານຫຍັງຫັ້ນນະ ໂຕນີ້. ງົວມາດຶງເມື່ອກີ້ນີ້ ໂອ້ ຄັນງົວບໍ່ດຶງກໍງາມເຕີບ ງົວມາດຶງກ່ອນ. ນີ້ຕົ້ນຜັກຂະ ໜໍ່ກ້ວຍ ບໍ່ຮູ້ວ່າຊິໄດ້ຈັກໜໍ່ປີນີ້ ໜ້າຈະໄດ້ແໜງມັນຕິນີ້ ໜໍ່ນີ້ຄືຊິບໍ່ໄດ້ລະ ໜໍ່ກ້ວຍ. ມື້ນີ້ມາສອງຄົນ ມື້ນີ້ມີສອງແຮງງານ. ນີ້ຈະເປັນຕົ້ນກາເຟ ປາກຊ່ອງປາກເຊພຸ້ນເດ້ນີ້ ແນວພັນເພິ່ນ. ນີ້ເປັນໝາກອຶ ໝາກແຕງກໍຖືວ່າເລີ່ມຈໍດອກລະ ຈໍດອກລະ ດອກໝາກແຕງ ຖືວ່າເລີ່ມໃຫ້ດອກໃຫ້ຫຍັງລະ ຈັກໜ້ອຍກໍໄດ້ກິນລະ. ອັນນີ້ຈະເປັນຕົ້ນຂີ້ຫູດ ໃບຂີ້ຫູດນີ້ ຖືວ່າມີສາມສີ່ເບ້ຍແລ້ວເອົາມາປູກ ແລ້ວກໍຕົ້ນໃບຂີ້ຫູດ. ເອົາ ບາຍບາຍ ວັນທີ 23 ເດືອນ 6.